ຢາກຊອບ ຢາກຊອບ ບອກເຂົາຊິພະຍາຍາມ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນພາຢູ່ນາຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວບຸນພາໄປປັ້ນເຂົ້ານານະທຸກຄົນ. ນີ້ ໂຮງຮຽນກໍເຮົາໄມ່ໄດ້ໄປນະມື້ນີ້ນະ ເຮົາມາປັ້ນເຂົ້ານະ ປັ້ນເຂົ້ານາເຮົານະ. ພຸ້ນລະທຸກຄົນ ນາເຮົາ ໂອ້ ລົງໄປພຸ້ນເລີຍໆນະ. ເຮົາປັ້ນເຂົ້າຊ່ອຍບໍ່ໄກ່ກໍໄດ້ແລ້ວແລ້ວນະ ແລ້ວກໍເຮົາເອົາຫົວປັ້ນໄປປັ້ນເຂົ້ານາເຮົາເລີຍນະ. ຫົວປັ້ນນີ້ອາດຈະເປັນຂອງໄທນະທຸກຄົນ ໃຜກໍນິຍົມນະ. ນີ້ ເປັນ 6 ຟຸດ ລຸ້ນ 6 ຟຸດນະ ຍັງນ້ອຍຢູ່ນະ. ຕອນນີ້ກຳລັງເອົາຫົວປັ້ນໄປປັ້ນເຂົ້າເຮົານະທຸກຄົນ. ນີ້ຄືລົດຫົວປັ້ນເນາະ ເຮົາເອົາຈາກນາບໍ່ໄກ່ໄປຕໍ່ນາເຮົານະ ນາໃກ້ດຽວນະທຸກຄົນ. ນີ້ ພຸ້ນລະທຸກຄົນ ນາເຮົາກໍຜ່າໄປນີ້ເລີຍນະ ພຸ້ນ ມັນແປ້ດຽວນະ ທົ່ງນີ້ນະ ໄກ່ ແນວເລີ ປັ້ນເຂົ້າແລ້ວ ດີໃຈບໍ່ ຫຼືແນວເລີ? ຮູ້ສຶກແນວເລີ? ຮຽບຮ້ອຍແລ້ວ ປີໜ້າພໍ້ກັນໃໝ່. ດີໃຈບໍ່ເລີ? ຮະ? ຕັ້ງແຕ່ດຳນາ ອັນກ່ຽວເຂົ້າ ປາດໂທ້ ເພື່ອຊິແລ້ວ ເພື່ອຊິໄດ້ກິນນີ້ ໄມ່ທຳມະດາເດ້. ນັ້ນແຫຼະ ເຂົ້ານັ້ນຕ້ອງແພງ ເອີຍ ເນາະ ໂລ 5000 ໄປໄດ້ປີນີ້ເດ້. ໜ້າຊິໂລລະ 10 ວ້າ ອັນນີ້ໂລລະຫ້າ ເພື່ອຊິໄດ້ກິນໄມ່ທຳມະດາເດ້ ເຮັດນາພີ່ນ້ອງເອີຍ. ເກີດມາບໍ່ເຄີຍເຮັດນາຈັກເທື່ອ ມາເຮັດປີນີ້. ຄຶງຄັງແນ່ເຮັດວຽກເຮັດການນະ. ຕິດໄດ້ໄໝ? ແມ່ນເຮັດປະເລາະເປາະແປະໄມ່ໄດ້. ກະແລັມກ້ອນໜຶ່ງ. ຕິດໄດ້ແຕ່ 50 ພັນ. ກະແລັມກ້ອນໜຶ່ງ. ເຮົາກໍໄດ້ປັ້ນເຂົ້າແລ້ວ ຄົນເຂົ້າກໍບໍ່ຫຼາຍນະ. ນີ້ນະທຸກຄົນ ນີ້ກໍຄືຫຼາຍເຕີບເນາະ ຫຼາຍຄົນເຕີບ. ນີ້ກໍຈະເປັນເບົາໄກ່ນະ ເພິ່ນມາຊ່ອຍ ເຮົາໄປປັ້ນຊ່ອຍເພິ່ນມື້ເຊົ້ານີ້ນະ ເພິ່ນກໍໄດ້ມາຊ່ອຍນະ. ອດບໍ່ທັນແລ້ວນະ. ແລະ ຂອງທົ່ງໄຮ່ທົ່ງນາກັບບັນຍາກາດດີໆ ແລ້ວພໍ່ແມ່ພີ່ນ້ອງເນາະ. ມີລົດໄຖລົດຫຍັງຮຽບຮ້ອຍເນາະ. ປ້ອນນ້ຳບໍ່ໄຫວແລ້ວນະທຸກຄົນນີ້. ນະ ແລ້ວລະກອງໜຶ່ງນະພີ່ນ້ອງ. ໄດ້ຫຼາຍເຕີບເນາະພີ່ນ້ອງ ເຂົ້າກໍໄດ້ຫຼາຍເຕີບເນາະ. ກຳລັງຊິແລ້ວເນາະພີ່ນ້ອງເນາະ ເຂົ້າບໍ່ໄຫວເທື່ອນະ ທີມງານເຂົາກໍສີ່ຄົນນະ ມາພົບກັບທີມງານຊຸມເຮົານີ້ນະ ຊ່ອຍກັນນະພີ່ນ້ອງ. ນີ້ນະ ຈັກທີ່ເຂົາແກ້ຫົວປັ່ນນະທຸກຄົນ ຈັກຈູເດນໂບ ເຂົ້າແຫ້ງເຄິ່ງນະນີ້. ນີ້ນະ ບັນຍາກາດດີນະພໍ່ແມ່ພີ່ນ້ອງເນາະ. ນີ້ ຕອນນີ້ເຮົາກໍໄດ້ມາປັ່ນເຂົ້ານາເຮົາເອງແລ້ວນະພີ່ນ້ອງນີ້. ໄດ້ເອົານ້ຳໃສ່ຈັກນັ້ນ ລາວເປັນຄົນຍາມຈັກ ນ້ຳໃສ່. ນີ້ນະ ໃກ້ຊິແລ້ວແລ້ວນະພີ່ນ້ອງນີ້. ຖອກເຂົ້າເຊື້ອໄຟຢາງນະພີ່ນ້ອງ ເຫຼືອກັດມັນ ເທມັນເຂົ້າ. ເຂົ້າເຮຫຼາຍນະພີ່ນ້ອງນີ້ ໃຫ້ຊ່ວຍເຮັດເດີພີ່ນ້ອງນີ້ເດີ ເອົາໄປຢາງປູ ອັນຕະລາຍ. ໃກ້ຊິສຳເລັດແລ້ວນະພີ່ນ້ອງນີ້. ແນວໃດຜູ້ຈັດການ ດຽວນີ້ຈັກຊອບ? ຈັກຊອບ? 63 ໂອ້ຍ ໄດ້ໜ້ອຍ ມີກິນຂອງບໍ່ໄກ່ອີກແລ້ວ. ໄດ້ສຳເລັດແລ້ວນະ. ແລ່ນເອົາເດີ ເອີ ນັ້ນເດ້ ໂຍນເຂົ້າເລີຍ. 63 ຊອບ. ນະ ເບິ່ງດູ ເບິ່ງດູ. ນີ້ນະພີ່ນ້ອງ ແລ້ວແລ້ວນະ. ນີ້ ເຮົາກໍໄດ້ສຳເລັດເສັດສິ້ນແລ້ວນະ. ໄດ້ແກ່ເຂົ້າເມືອສົ່ງແລ້ວນະ. ໄປເບິ່ງກັນຢູ່ເລົ້າເນາະພີ່ນ້ອງ ວ່າຈະໄດ້ຊ່ຳໃດ. ນີ້ນະ ຕອນນີ້ກຳລັງເອົາຂຶ້ນເລົ້າເນາະພີ່ນ້ອງນີ້. ໝອກໄກ່ເພິ່ນນີ້ນະ. ຫຼິ້ນຢູ່ນະ ລົດມາ. ນັບລົດ ປ້າ ຜູ້ດຽວເກັ່ງເລີຍໝໍ. ກຳລັງຖອຍຫຼັງເຂົ້າມາເລີຍ. ກະລັອກ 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 ມາ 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 ມາເລີຍ ມາເລີຍ. ມັນນີ້ເປັນຖອຍລົດກ່ອນເດີໝໍນີ້. ຍັງຢູ່ພຸ້ນສອງຄັນ. ມາ ມາ ລັດພຸ້ນນີ້ ມຶງຈຳພຸ້ນເນາະ. ນັ້ນລະບໍ່ ຖອຍລົດ. ນະ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກະ ຈົບພຽງໄວ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງເນາະ. ປັ່ນເຂົ້າປັ່ນນ້ຳເຮົາກະໄດ້ສຳເລັດເສັດສິ້ນແລ້ວນະ ປີນີ້ນະ ພໍ່ແມ່ພີ່ນ້ອງເອີຍ. ປີໜ້າຟ້າໃໝ່ເພິ່ນກະເຈີກັນໃໝ່ນະ ພໍ່ແມ່ພີ່ນ້ອງ. ສຳລັບປີນີ້ກະແລ້ວລະນະ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປ. ບາຍບາຍ.